ຕອນເຊົ້າວັນທີ 10 ມີນາ 2026 ນີ້, ທ່ານ ມາລະວັນ ສິດປະເສີດ ຫົວໜ້າຄະນະໂຄສະນາອົບຮົມແຂວງສາລະວັນ ພ້ອມຄະນະ ໄດ້ເຄື່ອນໄຫວຊຸກຍູ້ວຽກງານຮອບດ້ານຂອງຄະນະໂຄສະນາອົບຮົມເມືອງຕາໂອ້ຍ, ເຊິ່ງກ່ອນອື່ນໄດ້ເຂົ້າພົບທ່ານ ອ່ອນແກ້ວ ໝື່ນວິໄລ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ເພື່ອລາຍງານຈຸດປະສົງຂອງການເຄື່ອນໄຫວເຮັດວຽກ. ຈາກນັ້ນໄດ້ສືບຕໍ່ເຮັດວຽກທີ່ຫ້ອງການຄະນະໂຄສະນາອົບຮົມເມືອງ, ໂດຍມີທ່ານ ທອງພູນ ໄຊຍະແສງ ຫົວໜ້າຄະນະໂຄສະນາອົບຮົມເມືອງຕາໂອ້ຍ ພ້ອມດ້ວຍພະນັກງານຫຼັກແຫຼ່ງ ແລະ ວິຊາການເຂົ້າຮ່ວມ. ກ່ອນອື່ນໄດ້ຮັບຟັງການລາຍງານວຽກງານຮອບດ້ານໄລຍະ 3 ເດືອນຕົ້ນປີ 2026 ເຊິ່ງໄດ້ຈັດຕັ້ງປະຕິບັດຕາມພາລະບົດບາດຢ່າງຕັ້ງໜ້າ, ເປີດບັ້ນເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານພັກເມືອງ ຄັ້ງທີ 5 ສະໄໝທີ 13 ນຳພາຈັດຕັ້ງດຳເນີນການໂຄສະນາປາຖະກະຖາວັນສຳຄັນຕ່າງໆຂອງພັກ, ຂອງຊາດ ແລະ ຂອງສາກົນໄດ້ສາມຄັ້ງ, ມີຜູ້ເຂົ້າຮ່ວມ 400 ກວ່າເທື່ອຄົນ. ນອກນັ້ນໄດ້ປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ວັນແມ່ຍິງສາກົນຄົບຮອບ 116 ປີ, ອອກຂ່າວໄດ້ທັງໝົດ 100 ກວ່າຂ່າວ, ສົ່ງຂ່າວໃຫ້ວິທະຍຸກະຈາຍສຽງຂອງແຂວງ 74 ຂ່າວ, ວິທະຍຸກະຈາຍສຽງແຫ່ງຊາດ 38 ຂ່າວ, ໜັງສືພິມສາລະວັນ 40 ຂ່າວ ແລະ ວຽກອື່ນໆ ກໍໄດ້ຮັບການຈັດຕັ້ງປະຕິບັດຄຽງຄູ່ກັນໄປຢ່າງມີຜົນສຳເລັດ. ພ້ອມນັ້ນໄດ້ຜັດປ່ຽນກັນມີຄຳເຫັນແລກປ່ຽນໃນຫຼາຍບັນຫາ ເປັນຕົ້ນ ການເຊື່ອມຊຶມບັນດາມະຕິຄຳສັ່ງຕ່າງໆ, ການປະສານວຽກຂອງຂະແໜງບໍລິຫານ, ການເກັບກຳຫາງສຽງຂອງສັງຄົມ, ການຈັດສົ່ງວາລະສານ, ຂ່າວວາລະສານ ແລະ ວຽກສື່ມວນຊົນ, ແນໃສ່ເພື່ອຊຸກຍູ້ການຈັດຕັ້ງປະຕິບັດແນວທາງນະໂຍບາຍ, ມະຕິ, ຄຳສັ່ງ, ລະບຽບກົດໝາຍໃຫ້ກວ້າງຂວາງ ແລະ ປາກົດຜົນເປັນຈິງເທື່ອລະກ້າວ, ຮັບປະກັນຄວາມຖືກຕ້ອງສອດຄ່ອງ, ມີປະສິດທິຜົນສູງໄປໃນລວງດຽວກັນ, ຍົກສູງການພັດທະນາວຽກງານໂຄສະນາໃຫ້ເຂັ້ມແຂງ, ຮັບປະກັນການປະຕິບັດພາລະບົດບາດ, ການນຳພາຂອງພັກຢ່າງຖືກຕ້ອງ, ຊອກໃຫ້ເຫັນຂໍ້ຫຍຸ້ງຍາກ ເພື່ອຊອກວິທີແກ້ໄຂໃຫ້ຖືກຕ້ອງ, ເປັນບ່ອນອີງດ້ານຂໍ້ມູນຂ່າວສານທີ່ຮັດກຸມໃຫ້ແກ່ຄະນະພັກ, ອຳນາດການປົກຄອງເມືອງ, ເປັນການຊ່ວຍດ້ານວິຊາການໃຫ້ແກ່ຄະນະໂຄສະນາອົບຮົມຂັ້ນເມືອງໃຫ້ມີຄວາມເຂັ້ມແຂງ, ມີຄວາມຕື່ນຕົວ ແລະ ສາມາດຈັບຈຸດບັນຫາທີ່ເກີດຂຶ້ນໃນສັງຄົມໄດ້ຢ່າງວ່ອງໄວ, ຕ້ານສະກັດກັ້ນ ແລະ ແກ້ໄຂບັນຫາກົນອຸບາຍຫັນປ່ຽນໂດຍສັນຕິ, ການໂຄສະນາບິດເບືອນຄວາມຈິງ ແລະ ການສ້າງຂ່າວລືທີ່ສ້າງຄວາມບໍ່ສະຫງົບທາງດ້ານແນວຄິດ, ເປັນການຕິດຕາມການຈັດຕັ້ງປະຕິບັດວຽກງານໂຄສະນາອົບຮົມໃນໄລຍະຜ່ານມາ ແລະ ຮ່ວມກັນຖອດຖອນບົດຮຽນ ເພື່ອຊອກຫາວິທີການປັບປຸງຮູບແບບການເຮັດວຽກໃຫ້ມີປະສິດທິຜົນສູງຂຶ້ນ.